ບາຍດີທ່ານຜູ້ຊົມເນາະ, ນີ້ແມ່ນການແຂ່ງຂັນບານສົ່ງເນາະ ລະຫວ່າງທີມສະຫະພັນຍິງ ແລະກະທີມການນຳຂອງບໍລິສັດຊີມັງລາວສະຫວັນນະເຂດເນາະ. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 6 ເດືອນ 3 2020 ເນາະ ເພື່ອສ້າງຂະບວນການຕ້ອນຮັບວັນແມ່ຍິງສາກົນຄົບຮອບ 110 ປີ. ປີນີ້ກໍໄດ້ຈັດຂຶ້ນເໝືອນກັບທຸກໆປີເນາະ, ມີການແຂ່ງຂັນກິລາ. ຍ້ອນໄປໜຶ່ງປີກ່ອນ ກໍເຫັນວ່າທີມສະຫະພັນຍິງເອົາຊະນະທີມການນຳໄປໄດ້ເນາະ. ມາປີນີ້ກໍໄດ້ມາສູ້ກັນໃໝ່ ກໍຖືວ່າເປັນການແກ້ມື. ເຊີທີໜຶ່ງ ທີມການນຳນຳໄປກ່ອນ 1 ເຊັດ. ເຊີທີສອງແມ່ນທີມສະຫະພັນຍິງຕີຕື່ນມາສະເໝີ 1-1 ແລະ ຕ້ອງໄດ້ຕັດສິນກັນໃນເຊີທີສາມ. ສ່ວນວ່າເຊີທີສາມກໍຄະແນນຄູ່ຄີສູສີ, ສຸດທ້າຍກໍແມ່ນທີມການນຳບຽດເອົາຊະນະໄປໄດ້. ກໍຖືວ່າເປັນການແກ້ມືໄດ້ສຳເລັດເນາະປີນີ້. ເຮົາລອງມາເບິ່ງພາບນຳກັນເນາະ.